ໄປຕັກ ຕັກຂຶ້ນໄວ້ ຕັກຂຶ້ນໄວ້ ຂຶ້ນມາຖອກເສື້ອຄູ່ນີ້ຊະ ຄູ່ກໍສູ້ຊີວິດເອງ. ຄ່ອຍໆຫົດໄປເລີຍເດີ ກວາດສາກ່ອນ. ສະບາຍດີໝົດທຸກຄົນເດີເນາະ ມື້ນີ້ກະກຳລັງຈະພາກັນໄປອະນາໄມເນາະ ພະເຈົ້າທັງຫ້າ ເຊິ່ງຈະໄດ້ເດີນທາງອອກຈາກວັດເຮົານີ້ໄປຫາພະເຈົ້າທັງຫ້າກໍປະມານ 700-800 ແມັດນີ້ແຫຼະເນາະ. ຕອນນີ້ກໍກຳລັງພາກັນເລີ່ມໄປ ແລ້ວໄປພົບກັນຢູ່ບ່ອນພະເຈົ້າທັງຫ້າເລີຍເດີ. ເນາະ ຕອນນີ້ກໍກຳລັງຍ່າງໄປ ເຊິ່ງພຸ້ນລະ ຢູ່ບ່ອນສຸດເສັ້ນທາງພຸ້ນລະເນາະ. ເຮົາຈະໄດ້ຍ່າງຜ່ານບ້ານໄປ ຢູ່ວັດນີ້ໄປຫາພະເຈົ້າທັງຫ້ານີ້ກໍອ້າວໄກສົມຄວນຢູ່ເດ້ເນາະ ແຕ່ວ່າຍ່າງໄປກໍ ແລ້ວຈະໄປພົບກັນຢູ່ບ່ອນອັນພະເຈົ້າທັງຫ້າເລີຍເດີ. ຢູ່ພຸ້ນລະ ຢູ່ສຸດພຸ້ນລະ. ຢ່າໄປອອກໄປນອກເອງນະແມ່ ຢູ່ທັນວ່າ ລົດຕຳຕາຍເດ້ ເຫັນບໍ່? ທີ່ສຸດຕອນນີ້ກໍຖືວ່າຍ່າງມາຮອດທາງເຂົ້າແລ້ວເນາະ. ຮອດທາງເຂົ້າພະເຈົ້າທັງຫ້າແລ້ວ. ອັນນີ້ກໍເປັນທາງເຂົ້າເດີເນາະ ທາງເຂົ້າພະເຈົ້າທັງຫ້າ ກໍຕິດຕັ້ງໄຟໂຊລາເຊວແລ້ວ. ເປັນໄຟໂຊລາເຊວເດີ ອັນນີ້ນະ ຕິດຕັ້ງ ໃນມີລາຍຊື່ຂອງເຈົ້າສັດທາແຕ່ລະຕົນ ແຕ່ລະຕົນເນາະ. ລາຍຊື່ເຈົ້າພະເຈົ້າສັດທາ ຕິດໄປຕາມເສົາໄຟໄປເລີຍນີ້. ພະເຈົ້າທັງຫ້າເຮົາກໍຢູ່ທາງດ້ານໜ້າລະ ກໍບ່ອນທີ່ວ່າເຮົາຈະມາອະນາໄມແລ້ວເນາະ. ມາຮອດແລ້ວເດີເນາະ ທາງດ້ານໜ້ານີ້ລະ ພະເຈົ້າທັງຫ້າເຮົາ. ໂອ້ ກວ່າຊິເດີນທາງມາຮອດ ພໍເມື່ອຍໜ້ອຍໜຶ່ງຢູ່ໄດ໋ເນາະ. ຂຶ້ນໄປເບິ່ງກ່ອນເນາະ ກໍຖືວ່າ ໂອ້ ເອົາເປື້ອນຂະໜາດເລີຍ ຂະໜາດອ້າຍເຈືອຫາກໍມາອະນາໄມມື້ກ່ອນຫັ້ນນະ ເພາະວ່າເບີໄມ້ເບີຕອກນີ້ເນາະ. ເຮົາກໍຊິມາລ້າງ ມາອະນາໄມອອກເນາະ. ມາກະບໍ່ມີນ້ຳ ເລີຍຊິໄດ້ພາກັນໄປຕັກຢູ່ທາງໃນປາກຖ້ຳພຸ້ນລະເນາະ. ມາໄວ້ເຈົ້ານ້ອຍ ເອົາອັນຄຸມາໄວ້ ໄປຕັກນ້ຳຢູ່ປາກຖ້ຳມາລ້າງ. ລົງໄດ້ບໍ່? ເສັ້ນທາງລົງຢາກຫົກໄດ້ໜ້ອຍໜຶ່ງເນາະ. ຕັກໄດ້ບໍ່? ຕັກເທື່ອລະໜ້ອຍ ພໍຫິ້ວໄດ້ເດີ. ອ້າວ ຜູ້ເລີປາກຢູ່ໃນ ບໍ່ແມ່ນບໍ່? ຜູ້ເລີປາກຢູ່ໃນ ທັນວ່າວະ ວ່າ ເອົາໄປດຶງຂຶ້ນມາເຈົ້າ ດຶງຊ່ອຍດຽວໄວ້ ເອົາຄືໄດ້ໜ້ອຍແທ້. ນີ້ຖອກ ຖອກ ຕັກ ຕັກ ຊ່ອຍໆກັນນະ. ເອົາຂຶ້ນໄປຕັ້ງໄວ້ຢູ່ຫັ້ນກ່ອນ. ໂອ້ຍ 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 ຄ່ອຍໆ ຄ່ອຍໆ ຄ່ອຍໆ. ໄປຕັກ ຕັກຂຶ້ນໄວ້ ຕັກຂຶ້ນໄວ້ ໜ້ອຍຊິຄ່ຳກ່ອນ. ຂຶ້ນມາຖອກເສື້ອຄູ່ນີ້ຊະ ມັນຊິແຕກໝົດລະ. ຄູ່ກໍສູ້ຊີວິດເອງ. ໂອ້ຍ ໂອ້ຍ ໄດ້ແລ້ວ ເຈົ້າທັນວ່າ ຢ່າຟ້າວຖອກອອກ ໄປ ເອົາຂຶ້ນມານີ້ ໄປແບກໄປເລີຍບາດນີ້. ໜ້າຍັງໝົດແລ້ວ ຈັ່ງຄ່ອຍອັນເອົາລົງມາອີກ ໝົດແລ້ວຈັ່ງຄ່ອຍລົງມາຕັກເມີ. ເອົາຂຶ້ນໄປ ຈຸດໜຶ່ງຂຶ້ນໄປກວດແມ່ ຂຶ້ນໄປກວດທ່າ. ໂອ້ຍ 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 ຄ່ອຍໆ ໂອ້ຍ ເສຍດາຍອະ ກວດສາກ່ອນ. ໄປ ໄປ ອະນາໄມລົງໄວ້ ໜ້ອຍພັດບໍ່ແລ້ວໄດ໋. ຫົດ ຫົດໄປເລີຍ. ຄ່ອຍໆຫົດໄປເລີຍເດີ. ຫົດ ຫົດ. ໄວ້ ເທື່ອລົງໄວ້ ເທື່ອລົງໄວ້ເດີ ເຂົາເຈົ້າເອົານ້ຳລາດລົງບາດດຽວເລີຍ. ດຽວເຈົ້າອັນຖູໆໆລົງໄປເລີຍ. ໄວ້ ໄປ ເອົາຖອກລົງເລີຍ. ມາເອົາລະ ຈຸນີ້ມາຖູດ້ານນີ້ໄວ້. ອອກໄໝ ຈຸຈວນ ໃຫ້ເຂົາຖອກນ້ຳອອກ. ລ່າສຸດນ້ຳບໍ່ພໍ ໄດ້ໄປຕັກຕະຫຼອດ. ເອົາໄປຕັກໄວ້. ເຈົ້າສາມຄົນໜ້າທີ່ຕັກອັນນີ້ເດີ. ຕັກໄວ້ ຕັກໄວ້ ໜ້ອຍກໍແລ້ວແລ້ວ. ຄ່ອຍໆລ້າງໄປເທື່ອລະຄັນ. ລະວັງເດ້ ລະວັງລົມ. ກວາດລົງ. ຖອກອີກ ຖອກອີກ. ຄ່ອຍໆລ້າງເດີ ລະວັງເອີຍ ເຈົ້າ. ຖອກໃສ່ຄັນໄດ ຄ່ອຍໆຖອກໄປເທື່ອລະໜ້ອຍ. ກວາດລົງເຈົ້າ. ນີ້ ຍັງມີຊາຫົກ. ຫຼັງຈາກທີ່ວ່າເຮົາແລະລ້າງແລ້ວເນາະ ກະງາມຢູ່ໃດ໋. ອັນນີ້ເປັນຜົນງານເນາະ ຫຼັງຈາກເຮົາລ້າງແລ້ວເນາະ. ແລ້ວ ແລ້ວ ກຽມເຄື່ອງໄວ້ ເອົາເຄື່ອງ ເກັບເຄື່ອງໄວ້ ກຽມເມືອໄປ. ຕອນນີ້ກະແລ້ວລະເດີເນາະ ຕໍ່ໄປກະກຽມເມືອບາດນີ້. ຄລິບນີ້ກະຈົບເທົ່ານີ້ ຢ່າລືມເດີ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ.